ະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາເວົ້າເຖິງເລື່ອງທີ່ລາວຈະກາຍເປັນແບັດເຕີຣີແຫ່ງອອບເອເຊຍ ຈະຍັງມີຄວາມເປັນໄປໄດ້ຫຼືບໍ່ເນາະ, ເພາະວ່າລາວເຄີຍປະນາມໂຕເອງວ່າຈະເປັນແບັດເຕີຣີແຫ່ງອອບເອເຊຍໃຫ້ໄດ້ເນາະ. ອັນນີ້ຖືວ່າເປັນທີ່ວ່າມີການກ່າວປະນາມກັນໃນຊ່ວງທີ່ຜ່ານມາເນາະ, ຄືວ່າລັດວິສາຫະກິດໄຟຟ້າລາວ ຫຼືວ່າ EDL ນີ້ເນາະ ຖືວ່າຕັ້ງເປົ້າໝາຍຈະກາຍເປັນແບັດເຕີຣີອອບເອເຊຍ ຫຼືວ່າດ້ວຍການຂະຫຍາຍໂຄງຂ່າຍພະລັງງານນ້ຳເນາະ, ເຊິ່ງວ່າຈະຂະຫຍາຍໃຫ້ໄດ້ຫຼາຍກວ່າ 10 ກິກາວັດເນາະ, 10 ກິກາວັດ ຫຼືວ່າສົ່ງອອກໄຟຟ້າໄປຍັງປະເທດເພື່ອນບ້ານ ເຊັ່ນ ໄທ, ຫວຽດນາມ, ສິງກະໂປ, ກຳປູເຈຍ ແລະກະຈີນເນາະ ທີ່ວ່າຈະມີການສົ່ງອອກໄປຫຼັກໆ. ເຊິ່ງວ່າເຮົາມາເບິ່ງປັດໄຈໜູນທີ່ວ່າຈະເຮັດໃຫ້ລາວກາຍເປັນແບັດເຕີຣີແຫ່ງອອບເອເຊຍນີ້ນະ ມັນຈະມີປັດໄຈໃດແດ່ເນາະ. ເຊິ່ງວ່າປະລິມານໂຄງການ ແລະກໍສັກກະຍະພາບນ້ຳຢູ່ໃນ ສປປ ລາວ ຍັງຖືວ່າມີຫຼາຍເນາະໃນປັດຈຸບັນ, ເພາະວ່າປະລິມານໂຄງການສາມາດຕິດຕັ້ງຜະລິດໄຟຟ້າໄດ້ຫຼາຍກວ່າ 10,000 ເມກາວັດ, ເຊິ່ງວ່າເຫຼົ່ານີ້ຈະຜະລິດຈາກພະລັງງານນ້ຳຢູ່ທີ່ 80 ຫາ 85 ເປີເຊັນເນາະ ຂອງການຕິດຕັ້ງ. ເຊິ່ງວ່າເປົ້າໝາຍທີ່ວ່າຈະຂະຫຍາຍເພີ່ມເປັນ 12 ຫາ 12.5 ກິກາວັດນີ້ເນາະ, ຖືວ່າພາຍໃນປີ 2025 ນີ້ຈະມີການຂະຫຍາຍໃຫ້ໄດ້ເທົ່ານີ້ ແລະກໍຍັງມີແຜນຈະຂະຫຍາຍໃຫ້ໄດ້ອີກຫຼາຍພັນເມກາວັດ ຈາກພະລັງງານລົມ ແລະກະໂຊລາເຊວຕ່າງໆເນາະ. ເຊິ່ງວ່າເຄືອຂ່າຍສົ່ງໄຟຟ້າຂ້າມຊາດນີ້ເນາະ, ໂຄງການສົ່ງສາຍເຊື່ອມໄທ ແລະກະມາເລ ສິງກະໂປ ແລະກະອັນສາຍສົ່ງໃໝ່ເນາະ ທີ່ວ່າຈະເຊື່ອມຕໍ່ກຳປູເຈຍ, ລວມເຖິງລາຍງານວ່າຈະມີການມຸ່ງສຸມຂໍ້ຕົກລົງໄຟຟ້າໃຫ້ຈີນໂດຍຕົງເນາະ, ກໍຄືວ່າຈະມີການສົ່ງໃຫ້ຈີນໂດຍຕົງເລີຍ. ເຊິ່ງວ່າລາຍໄດ້ໃນການສົ່ງອອກໄຟຟ້າຂອງ ສປປ ລາວ ໃນປັດຈຸບັນກໍຖືວ່າມະຫາສານທ່ານຜູ້ຊົມເນາະ, ຢ່າງເຊັ່ນລາຍໄດ້ຈາກການສົ່ງອອກໄຟຟ້າເນາະ ຂອງ ສປປ ລາວ ນີ້ນະ ຢູ່ທີ່ປະມານ 2.3 ຫາ 2.5 ພັນລ້ານໂດລາສະຫະລັດຕໍ່ປີເດ້ທ່ານຜູ້ຊົມເນາະ, ອັນນີ້ຕໍ່ປີ ຫຼືວ່າທຽບເທົ່າກັບ 12 ຫາ 13 ເປີເຊັນຂອງ GDP. ກໍຢ່າງທີ່ເຮົາຮູ້ໆກັນຢູ່, ລາຍໄດ້ຂອງ ສປປ ລາວ ກໍຈະມາຈາກການສົ່ງອອກໄຟຟ້າ, ສົ່ງອອກແຮ່ທາດ ຫຼືວ່າສົ່ງອອກພະລັງງານຕ່າງໆເນາະ, ທີ່ວ່າລາວມີລາຍໄດ້ຫຼັກແຫຼະໂຕນີ້ທ່ານຜູ້ຊົມ. ແຕ່ວ່າແປກຢູ່ທີ່ວ່າເນາະ ລັດວິສາຫະກິດໄຟຟ້າລາວນີ້ມີການສົ່ງອອກ ແລະກະມີລາຍໄດ້ຫຼາຍປານນີ້, ແຕ່ກັບກັນເນາະ ປະຊາຊົນຢູ່ໃນປະເທດກັບມີຄ່າໄຟທີ່ສູງ ບໍ່ສົມດຸນກັບຄ່າຄອງຊີບ ແລະ ໃນປັດຈຸບັນເນາະ ໃນກອງປະຊຸມສະພາ ຫຼືວ່າກອງປະຊຸມວິສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກະໄດ້ມີການສະເໜີໃຫ້ມີການແກ້ໄຂກ່ຽວກັບຄ່າໄຟ ແລະກະຊີ້ແຈງກ່ຽວກັບຄ່າໄຟຕ່າງໆເນາະ ທີ່ວ່າມັນເພີ່ມສູງຂຶ້ນ, ມັນບໍ່ສົມດຸນກັບປະຊາຊົນເນາະ ທີ່ວ່າຄ່າຄອງຊີບຍັງສູງ ແລະກະລາຍໄດ້ນ້ອຍໃນເນາະ, ແຖມຍັງມາແບກຮັບຄ່າໄຟຟ້າທີ່ວ່າມັນສູງແບບນີ້ເນາະ. ແລະກະມີ ສສ ທ່ານໜຶ່ງ ຂໍອະນຸຍາດເອີ່ຍຊື່ ກໍຄືວ່າທ່ານນາງ ວາລີ ເວດສະພົງ ເນາະ, ອັນນີ້ໜ້າຈະເປັນໄອດອລຂອງຫຼາຍໆຄົນໃນ ສປປ ລາວ ທີ່ວ່າມີການນຳສະເໜີແບບຕົງໄປຕົງມາເນາະ. ເຊິ່ງວ່າທ່ານກໍໄດ້ເວົ້າວ່າມັນບໍ່ແຟກັບປະຊາຊົນລາວ ທີ່ວ່າການບໍລິຫານລັດວິສາຫະກິດຜິດພາດ ແລ້ວຈະຖິ້ມໜີ້ມາໃຫ້ປະຊາຊົນລາວໄປໃຊ້ໜີ້ແທນແບບນີ້ ມັນບໍ່ແຟກັບປະຊາຊົນເນາະ, ທ່ານກໍໄດ້ເວົ້າແບບນີ້ອອກໄປ. ເຊິ່ງວ່າຫຼັງຈາກທີ່ໄດ້ເວົ້າແບບນີ້ອອກໄປ ກໍຖືວ່າໄດ້ໃຈປະຊາຊົນລາວແບບ 100 ເປີເຊັນໃນທົ່ວປະເທດເລີຍເນາະ, ເພາະວ່າໃນປັດຈຸບັນຄົນລາວກະຈົ່ມກັນຢູ່ວ່າຄ່າໄຟມັນແພງຂຶ້ນເປັນສອງສາມເທົ່າໂຕ ບໍ່ສົມກັບລາຍໄດ້ໃນປັດຈຸບັນເນາະ. ບາງຄົນກໍມີລາຍໄດ້ພຽງແຕ່ຫຼັກ 3-4 ລ້ານ 4-5 ລ້ານ, ແຕ່ວ່າໄປຈ່າຍຄ່າໄຟເປັນ 4-5 ແສນ 5-6 ແສນ, ມາບວກກັບຄ່າຫ້ອງ ມາບວກກັບກິນຢູ່ຫຍັງຕ່າງໆ ເອົາໄປເອົາມາຊິຢູ່ບໍ່ລອດຊ້ຳທ່ານຜູ້ຊົມເນາະ ໃນເສດຖະກິດແບບນີ້ຫັ້ນນະ. ແຕ່ວ່າແນວໃດກໍຕາມເນາະ ກໍເຊື່ອວ່າທາງການ ຫຼືວ່າລັດວິສາຫະກິດໄຟຟ້າລາວ ກໍອາດຈະມີການປັບປຸງແກ້ໄຂໃຫ້ມັນດີຂຶ້ນເນາະ, ເຫັນໃຈປະຊາຊົນໃນການທີ່ຈະຫາເງິນມາຈ່າຍຄ່າໄຟວ່າຈັ່ງຊີ້ຊະເນາະ. ແຕ່ວ່າໃນເປົ້າໝາຍທີ່ວ່າລາວຈະກາຍເປັນແບັດເຕີຣີອອບເອເຊຍນີ້ ຖ້າວ່າເຮົາບໍລິຫານຈັດການດີໆ ກໍເຊື່ອວ່າຍັງມີຄວາມສາມາດທີ່ຈະເປັນໄປໄດ້ຢູ່ເນາະທ່ານຜູ້ຊົມ. ແລະ ບັດນີ້ເຮົາລອງມາເບິ່ງຄວາມສ່ຽງ ແລະກະຜົນກະທົບຕໍ່ປະຊາຊົນພາຍໃນປະເທດເນາະ, ເຊິ່ງວ່າເຮົາຈະໄລ່ໄປເທື່ອລະຫົວຂໍ້ ຫົວຂໍ້ກ່ອນ. ເຮົາຈະເບິ່ງຫົວຂໍ້ທຳອິດ ກໍຄືວ່າຄ່າໄຟໃນປະເທດຖືວ່າຍັງສູງຫຼາຍໃນສຳລັບ ສປປ ລາວ ໃນປັດຈຸບັນເນາະ, ກໍຄືວ່າມີແຈ້ງການອອກມາໃນຊ່ວງທີ່ຜ່ານມາ ຄ່າໄຟຂອງລາວຈະເພີ່ມຕັ້ງແຕ່ປີນີ້ ໃນປີ 2025 ນີ້ຈົນເຖິງປີ 2029, ປີ 2025 2026 ກໍຄືວ່າຈະເພີ່ມຂຶ້ນໃນທຸກໆເດືອນ ທຸກໆເດືອນ ແລະ ໃນປີ 2027 ຫາ 2029 ກໍຄືວ່າຈະເພີ່ມຂຶ້ນໃນທຸກໆປີ. ແລະ ບັດນີ້ເຮົາຈະມາເບິ່ງຄວາມສ່ຽງ ແລະກະຜົນກະທົບຕໍ່ກັບປະຊາຊົນພາຍໃນປະເທດເນາະ, ເຊິ່ງວ່າຂໍ້ທຳອິດເລີຍກໍຈະເປັນເລື່ອງຂອງຄ່າໄຟທີ່ວ່າຍັງສູງຫຼາຍຢູ່ໃນ ສປປ ລາວ ໃນປັດຈຸບັນເນາະ. ກໍຄືວ່າລັດວິສາຫະກິດ ຫຼືວ່າ EDL ນີ້ໄດ້ຂາຍໄຟຕ່ຳກວ່າຕົ້ນທຶນ ເລີຍເຮັດໃຫ້ເປັນໜີ້ ແລະກະຕ້ອງແບກຮັບ ພາລະໜີ້ສິນຈາກໂຄງການສົ່ງອອກນີ້ເນາະ. ຢ່າງເຊັ່ນໃນປີ 2025 ຫາປີ 2026 ກໍຄືວ່າຈະມີການປັບໂຄງສ້າງຄ່າໄຟ ກໍຄືວ່າຈະເພີ່ມຂຶ້ນເລື້ອຍໆເນາະ. ຢ່າງເຊັ່ນ ໃນປັດຈຸບັນກໍຄືວ່າ 1,724 ກີບຕໍ່ໜ່ວຍ ຫຼືວ່າທຽບເທົ່າກັບ 2.6 ບາດຕໍ່ໜ່ວຍເນາະ. ອັນນີ້ຄືຈະເປັນຄ່າວໆ ເຊິ່ງວ່າຈະເພີ່ມຂຶ້ນໃນທຸກໆເດືອນ ຫຼືວ່າເພີ່ມຂຶ້ນເກືອບສອງເທົ່າໂຕຫັ້ນແຫຼະ ໃນຊ່ວງທີ່ຜ່ານມານະ. ແລະກໍມີຜູ້ຊົມໃຊ້ໄຟທົ່ວໄປເນາະ ທີ່ວ່າໄດ້ມີການຈົ່ມວ່າຄ່າໄຟໃນເດືອນເມສາສູງເກີນໄປ, ບາງຄົນກໍໄດ້ຈ່າຍເປັນ 2 ລ້ານປາຍ 3 ລ້ານປາຍກໍມີຊີ້ນະເນາະ ຫຼືວ່າທຽບເທົ່າກັບ 100 ປາຍໂດລາພຸ້ນແຫຼະທ່ານຜູ້ຊົມ. ແລະບັດນີ້ເຮົາມາເບິ່ງຂໍ້ທີສອງ, ບັດນີ້ຂໍ້ທີສອງກໍຄືວ່າຄ່າເງິນກີບອ່ອນຄ່າລົງເລື້ອຍໆ ແຕ່ວ່າລາວນີ້ຕ້ອງຈ່າຍໜີ້ເປັນສະກຸນເງິນຕ່າງປະເທດ ຫຼືວ່າເງິນໂດລາສະຫະລັດນັ້ນແຫຼະເນາະ. ເນື່ອງຈາກວ່າໂຄງການກໍ່ສ້າງຫຼາຍໂຄງການທີ່ວ່າໄດ້ຮັບເງິນກູ້ຈາກຕ່າງປະເທດ ເລີຍເຮັດໃຫ້ຕົ້ນທຶນເພີ່ມຂຶ້ນເມື່ອເງິນກີບອ່ອນຄ່າ ແລະສົ່ງຜົນຜ່ານມາກໍຄືວ່າເຮັດໃຫ້ຄ່າໄຟເພີ່ມສູງຂຶ້ນນັ້ນເອງ. ແລະບັດນີ້ເຮົາມາເບິ່ງຂໍ້ທີສາມເນາະ, ຂໍ້ທີສາມກໍຄືວ່າໃນລະດູແລ້ງ ລາວຈະຕ້ອງໄດ້ໄປຊື້ໄຟຈາກປະເທດເພື່ອນບ້ານ ຢ່າງເຊັ່ນໄທ ແລະກໍຫວຽດນາມ ເອົາມາໃຊ້ພາຍໃນປະເທດເນາະ. ອັນນີ້ແປກບໍ່? ແປກກໍຄືວ່າລາວເປັນຜູ້ຜະລິດໄຟ ຫຼືວ່າຈະເປັນ Battery of Asia ແຕ່ກັບໃນລະດູແລ້ງກັບໄດ້ໄປຊື້ໄຟຈາກປະເທດເພື່ອນບ້ານມາຊົມໃຊ້ພາຍໃນປະເທດ ເພາະວ່າໄຟທີ່ຜະລິດຈາກພະລັງງານນ້ຳມັນບໍ່ພຽງພໍທີ່ຈະຊົມໃຊ້ພາຍໃນປະເທດ. ແລະບັດນີ້ເຮົາມາເບິ່ງຂໍ້ທີສີ່ເນາະ, ຂໍ້ທີສີ່ກໍຄືວ່າໜີ້ໄລຍະຍາວຂອງລາວນີ້ຖືວ່າຍັງສູງ ເພາະວ່າໃນປັດຈຸບັນນີ້ ໜີ້ສາທາລະນະ ຫຼືວ່າໜີ້ຂອງລັດນີ້ນະ ພຸ່ງໄປ 90% ຂອງ GDP ເລີຍເຮັດໃຫ້ມີຜົນກະທົບຕໍ່ກັບພາກມະຫາຊົນ ແລະກະກະແສເງິນສົດຂອງພາຍໃນປະເທດ. ຢ່າງໃນຊ່ວງທີ່ຜ່ານມາທີ່ເຮົາເຫັນໄດ້ຊັດກໍຄືວ່າປະເທດລາວຂາດແຄນເງິນຕາຕ່າງປະເທດ ເລີຍຈຳເປັນຕ້ອງໃຊ້ມາດຕະການດຶງດູດເອົາເງິນຕາເຂົ້າມາໃນລະບົບເນາະ. ອັນນີ້ຈະເປັນຄວາມທ້າທາຍໃນຂໍ້ທີສອງ ຂໍ້ທີສາມ ຂໍ້ທີສີ່ ຈະເປັນຄວາມທ້າທາຍ ແລະຂໍ້ທີໜຶ່ງຈະເປັນຜົນກະທົບກັບປະຊາຊົນພາຍໃນປະເທດ ທ່ານຜູ້ຊົມ. ອັນນີ້ຈະເປັນຄ່າວໆເນາະ ແລ້ວບັດນີ້ເຮົາມາສະຫຼຸບເບິ່ງວ່າລາວນີ້ຍັງຈະເປັນ Battery of Asia ໄດ້ຫຼືບໍ່. ແລ້ວບັດນີ້ເຮົາມາເບິ່ງເຊີງກົນລະຍຸດກ່ອນທ່ານຜູ້ຊົມ ກໍຄືວ່າການທີ່ເປົ້າໝາຍທີ່ວ່າລາວຈະສົ່ງອອກ ແລະເປັນ Battery of Asia ນີ້ນະ ມັນມີຄວາມເປັນໄປໄດ້ສູງເນາະທ່ານຜູ້ຊົມ ເພາະວ່າລາວມີສັກກະຍະພາບທາງດ້ານພະລັງງານນ້ຳເນາະ ແລະກະໂຄງຂ່າຍທີ່ເຊື່ອມຕໍ່ພົມແດນທີ່ວ່າຊັດເຈນ ອັນນີ້ສຳລັບ ສປປ ລາວ. ອັນນີ້ເຊີງກົນລະຍຸດ ແລະເຮົາມາເບິ່ງໃນການປະຕິບັດຕົວຈິງ. ການປະຕິບັດຕົວຈິງຖືວ່າຍັງມີອຸປະສັກໃນຫຼາຍດ້ານ ໂດຍສະເພາະກໍແມ່ນພາລະໜີ້ສິນຕ່າງປະເທດເນາະ ທີ່ວ່າຍັງສູງຂຶ້ນ ແລະກະສະຖຽນລະພາບຂອງໄຟຟ້າພາຍໃນປະເທດ ທີ່ຫຼາຍຄົນຍັງຮູ້ສຶກວ່າບໍ່ຄຸ້ມກັບພາສີ ແລະກະບໍ່ຄຸ້ມກັບຄ່າໄຟທີ່ຈະຕ້ອງຈ່າຍເນາະ. ອັນນີ້ເຊິ່ງໃນປະຕິບັດຕົວຈິງ. ແລະບັດນີ້ເຮົາລອງມາສະຫຼຸບຄ່າວໆເບິ່ງທ່ານຜູ້ຊົມເນາະ ກໍຄືວ່າເຮົາຈະເບິ່ງເປັນມາດຕະການ ແລະກະລາຍລະອຽດຕ່າງໆເນາະ ຢ່າງເຊັ່ນ ມາດຕະການທຳອິດທີ່ວ່າມີການປັບລາຄາໄຟຟ້ານີ້ນະເນາະ. ລາວນີ້ຄວນຕັ້ງອັດຕາພາຍໃນປະເທດ ກໍຄືວ່າໃຫ້ຄວບຄຸມ ແລະກະແຍກບັນຊີໃຫ້ຊັດເຈນເນາະ. ສຳລັບຄວາມຄິດຂອງເຮົາໄດ໋ອັນນີ້ນະ ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ແລະມາດຕະການທີສອງກໍຄືວ່າຊ່ວຍເຫຼືອປະຊາຊົນທີ່ມີລາຍໄດ້ນ້ອຍເນາະ ໃຫ້ສ່ວນລົດ ຫຼືວ່າໃຫ້ໂຄຕາໄຟຟ້າຟຣີ ຫຼືວ່າລາຄາທີ່ຕ່ຳກວ່າຄົນທົ່ວໄປວ່າຊີ້ຊະ ຄົນທີ່ພໍມີຢູ່ມີກິນແດ່ຫັ້ນນະເນາະ ເພາະວ່າເຮົາກໍຕ້ອງເຫັນໃຈຄົນທີ່ມີລາຍໄດ້ນ້ອຍແມ່ນບໍ່? ເພາະວ່າຄົນທີ່ມີລາຍໄດ້ນ້ອຍກໍຕ້ອງມີຫຼາຍຢ່າງທີ່ຕ້ອງໃຊ້ຈ່າຍ ຄ່າຄອງຊີບກໍສູງເດ້ໃນປັດຈຸບັນເນາະ. ແລະບັດນີ້ເຮົາລອງມາເບິ່ງມາດຕະການທີສາມເນາະ ກໍຄືວ່າເພີ່ມພະລັງງານໝູນວຽນເລັກໃນລະບົບ ຢ່າງເຊັ່ນ ສົ່ງເສີມການໃຊ້ພະລັງງານໂຊລາເຊວໃນຫຼັງຄາ ແລະກະຊົນນະບົດ ເພື່ອວ່າຫຼຸດພາລະໃນການໃຊ້ໄຟໜັກເນາະ. ອັນນີ້ກໍຈະເປັນເລື່ອງທີ່ດີຢູ່ ແລະມາດຕະການຕໍ່ມາກໍຄືວ່າຮັກສາສະຖຽນລະພາບເງິນກີບ ຢ່າງເຊັ່ນ ໃຊ້ມາດຕະການຄຸມເງິນທຶນ ເງິນໂດລາເຂົ້າໃນປະເທດ ກໍຄືວ່າດຶງເງິນເຂົ້າໃນລະບົບຫັ້ນແຫຼະເນາະ. ແລະອັນນີ້ກໍຈະເປັນມາດຕະການທີສີ່ ແລະບັດນີ້ເຮົາມາເບິ່ງມາດຕະການທີຫ້າເນາະ ກໍຄືວ່າບໍລິຫານຊັບພະຍາກອນຢ່າງໝັ້ນຍືນເນາະ ຢ່າງເຊັ່ນ ເພີ່ມແຫຼ່ງພະລັງງານປະສົມ ຢ່າງເຊັ່ນ ລົມ ແລະກະໂຊລາເຊວ ລົດເພິ່ງພາພະລັງງານນ້ຳຢ່າງດຽວເນາະ. ອັນນີ້ຈະເປັນເລື່ອງທີ່ດີ ເພາະວ່າພະລັງງານນ້ຳນີ້ຢ່າງທີ່ເຮົາຮູ້ຄືກັນຫັ້ນແຫຼະ ໃນຊ່ວງຍາມແລ້ງເນາະ ນ້ຳມັນກະຂາດຊີ້ນະ ເລີຍເຮັດໃຫ້ລາວກໍຕ້ອງໄດ້ໄປຊື້ໄຟຈາກຕ່າງປະເທດມາ. ເຮົາໄປຊື້ເຂົານີ້ແພງກວ່າເຮົາຂາຍໃຫ້ເຂົາຊ້ຳໄດ໋ ຂ້າພະເຈົ້າຄິດວ່າເນາະ. ຫຼືວ່າເປັນແນວໃດ ມີຂໍ້ມູນທີ່ລະອຽດກວ່ານີ້ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆເນາະ. ເພາະວ່າໃນປັດຈຸບັນຂ້າພະເຈົ້າກໍທຸ່ມເທເພື່ອທີ່ຈະອັບຂ່າວສານໃຫ້ທ່ານຜູ້ຊົມໄດ້ຮັບຮູ້ເນາະ. ເພາະວ່າໃນປັດຈຸບັນເຮົາອັດຄລິບກະທ່ຽງຄືນ 12 ນາທີເນາະ. ອັນນີ້ກໍຄືອັດຄລິບຢູ່ຕາຄືລອຍແລ້ວນະເນາະ. ແຕ່ກໍພະຍາຍາມຈະອັດໃຫ້ທ່ານຜູ້ຊົມບໍ່ໄດ້ພາດຂ່າວສານຂອງປະເທດລາວ ເ ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນໃນການນຳສະເໜີຂອງເຮົາເນາະ, ຢາກຕຳໜິຕິຕຽນ ຫຼືວ່າຢາກປະກອບສ່ວນຂໍ້ມູນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ, ແຕ່ວ່າອາດຈະຕອບຊ້າແດ່ໜ້ອຍໜຶ່ງເນາະ ເພາະວ່າຊ່ວງນີ້ບໍ່ຄ່ອຍມີເວລາປານໃດທ່ານຜູ້ຊົມ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.